ນະທຸກຄົນ ການທີ່ເຮົາໄປກົ້ນເອົາມາໄດ້ຫຼາຍເຕີບເລີຍ ຈັກຊິໄດ້ຈັກຕົ້ນມື້ນີ້ ທັງອ້ອຍແດ່ ທັງອັນກົ້ນໂກຍ ທັງຕົ້ນມະມີ ທັງຕົ້ນໝາກແຂງ ທັງຕົ້ນລຳໄຍ ຕົ້ນມະມ່ວງ ຕົ້ນອັນຜັກອີເລີດ ຕົ້ນອັນໜໍ່ຂ່າ ເອົາຂຶ້ນລົດແລ້ວກໍມີນະ ເອົາຂຶ້ນລົດໄຖແລ້ວກໍມີ ກຽມເອົາເມືອເລີຍ ແຕ່ເຊົ້າເມືອກ່ອນ ຍັງຊິຫາເອົາຢູ່ ແນວຈະໄດ້ນະ ຕົ້ນຜັກ ຕົ້ນຫຍ້າ ເອົາເມືອປູກໝົດ ເກັບຢູ່ນີ້ ນະ ຍັງເອົາຂຶ້ນບໍ່ໄດ້ ຍັງເມືອ ເຊົ້າເມືອກ່ອນ ເອົາແລ້ວຈະເອົາຂຶ້ນລົດ ກຽມເມືອປູກອີກ ຈະໄດ້ຕິດຕາມໄປເບິ່ງນຳກັນເດີທຸກຄົນ ຊິໄດ້ຫຼາຍຫຼືໜ້ອຍມື້ນີ້ ເຕັມລົດ ເຮົາຊິປູກໄດ້ ເຮົາຊິໄດ້ຈັກຕົ້ນຕໍ່ໄປ ເບິ່ງນຳກັນເລີຍ ປູກມື້ນີ້ມັນຊິໄດ້ຈັກຕົ້ນ ກົ້ນເມືອແລ້ວກະ ໄປເລີຍແມ່ ປະມັນ ມຸກ ປະມັນ ກໍມັນຍ່າງຫຼິ້ນແມ່ ໝານະ ເສມມາ ອຳມະເສມເມືອໄປຖິ້ມໃສ່ເບິດ ແລ້ວບໍ່ໄດ້ເຮັດເພິ່ນ ບໍ່ເຫັນຢູ່ຫັ້ນນະ ຟ້ອງຫາກເຫັນ ມາເສມສີ່ຫ້າມາ ຖາມທີ່ລະເບິດ ເພີແລ້ວຖິ້ມ ເອົາຮູ້ຈັກໄດ້ ບໍ່ໄດ້ຖືກຫັ້ນແຫຼະ ນີ້ແຫຼະຄືຊິດີຂະໜາດ ຫຍ້າກໍຍັງງາມ ມີໄກ່ເດ້ ຕ້ອງງາມ ມາໄປຈັບກ້ອງດູ ໄປຢ່າໄປເຊື່ອເກີບເດ້. ແມ່ ແມ່ ປາກຳນ້ອຍຕຳກ້ອງ ຫ້ອງຕຶບໜຶ່ງ. ຍ່າງກະຕຳກ້ອງ ໜຶ່ງນີ້ກະ ກ້ວຍໂຕນີ້ແມ່ນກ້ວຍອັນງາວໆ ແມ່ນບໍ່? ແມ່ນແຫຼະ ກ້ວຍງາວແມ່ນບໍ່? ປີນ້ອຍມັນກໍຍັງເປັນສີດຳ ນີ້ກໍກ້ວຍງາວ ຕົວແບະນີ້ກໍກ້ວຍງາວແຫຼະ. ເຫັນແຕ່ນາຍປຸ້ຍ. ຫຼາຍໄຂ່ຍ້ອຍອອກກຳລັງກາຍ ສຳມາບນຳ ຍ້ອຍ ບໍ່ສູນບໍ່ ອັນນັ້ນລະວ່າຫຍ້າຝຣັ່ງ ຈັບອອກກ່ອນແມ່ ມັນຫຍັບ. ແລ້ວບໍ່ ແລ້ວຢູ່ ເອົາສີ່ມືແລ້ວນີ້. ຍັງ ກູສາຍຮະ ກູເລືອກໄໝ ຂັນໄປເລືອກ ນີ້ ສີ່ມືມັນຊິຫາ ມັນຈົບ. ເອົາແມ່ ຕົວນີ້ຂອງເຮົາຕິດໄປແລ້ວນະ ຕິດແລ້ວບໍ່ນີ້? ມັນຊິທັນໄດ້ຕິດ ປູກຫວ່ານນີ້ໂລດ ມັນຕິດຈະຕັດແລ້ວ. ຫວ່ານນີ້ກົກມັນ ມັນບໍ່ຫ່ຽວເລີຍ. ແດດມັນຄືທັງແຮງ ມັນໂດນບັງ ມັນກໍບໍ່ແຫ້ງ ບໍ່ໄດ້ແດດບໍ່ຖືກແຮງ ກໍບໍ່ທັນແຫ້ງ. ຕິດແລ້ວເບິ່ງ ເລີ່ມຕິດແລ້ວນະ ຢ່າ າງ ເກົ້າຢ່າງ ຍົວແຫ້ງ ແຫ້ງ ນີ້ເຍອະ ນີ້ວ່າຍອດມັນ ໝົດລະບໍ່ ຕົວໂກຍໄປລູກ ເອົາໄປເລາະພຸ້ນ ຢາຍເລາະໃຫ້ມັນຈອດພຸ້ນນະ. ເອີ ແມ່ກຸນແລ້ວກ່ອນ. ຕົ້ນກ້ອຍອ້າຍໝົດເລີຍ ຕົ້ນກ້ອຍໂຕກັບໂຕນ້ອຍໂຕນະ ຕົ້ນກ້ອຍໝົດ ຕົ້ນກ້ອຍອັນນັ້ນ ຕົ້ນກ້ອຍນຳກັນໝົດ ຕັດຖິ້ມໂລດແມ່ນະ. ຫຼາຍໄປເລີຍກະລີແຫຼະ ແລ້ວມາອູ້ມັນ ມັນເຫຍີະໂອ້ຍ. ເອົາມາເຈົ້າເນາະ ໂອ້ຍ ຫຼາຍກວ່າເນາະ. ເອົາມາແຕ່ບ້ານ. ຢູ່ນີ້ພໍ ເອົາຫຼານບໍ່ດຽວນີ້ນະ? ເອີ ບໍ່ໄດ້ເອົາໄປຕາມນັ້ນເນາະ. ເອີ ນີ້ ໃຫ້ພວກກິນ ມີເປີດມາ ເອົາ ກົດເອົາໂທລະສັບນີ້ລູກ ມາທາງພີ້ ຈັບເອົາເລີຍ ມາພີ້. ນ້ອຍຊິເອົາແຮະ ໜໍ່ນີ້ເດ້. ຈະປຸງແລ້ວໃຊ່ໄໝ? ປຸງແລ້ວຈະຕ້ອງເອົາ ມາຫາ. ປ້າ ມັນຖືກຖົງອີ່ຫຍັງນີ້ນະ? ຖືກຝຸ່ນໄດ໋ນີ້ນະ ສາມປືເລີຍ. ຕິດແລ້ວເບິ່ງເລີຍ. ພໍລົງ ລົງບໍ່? ຍັງບໍ່ວິດ ເອົາພວກອີກ ຕື່ມພວກ. ຕື່ມໂພດ ຕື່ມ ຕື່ມ. ລົງ ອ້າວ ເຮັດຈະດີແມ. ກໍກ້ວຍງາວເລີຍເບິ່ງນີ້ນະແມ່ເນາະ. ກໍກ້ວຍງາວຫຼາຍໆຢູ່ເຮືອນອີ່ແມ່ ກໍກ້ວຍຕີບບໍ່ຢາກມີເລີຍ. ກໍກ້ວຍຕີບໂຕອີ່ແມ່ຕັດໂຕໃຫຍ່ໆຢູ່ ອີ່ພໍ່ບໍ່ໄດ້ເອົາມາ. ໝົດແລ້ວບໍ່? ໄປເອົາມາອີກ ຕົ້ນກ້ວຍນະ ໝົດແລ້ວ. ບໍ່ແມ່ນຫັກແລ້ວບໍ່ນີ້ລູກ? ຫັກນະ ຕັດມັນກໍຍັງຊິປ່ອງອອກແໝ່. ຊິຫັກອີ່ຫຼີ ຊິຕັດນະແມ່ ຕັດນະແມ່. ຢ່າຟ້າວ ຢາກໂກຍ ຈະໂກຍໝົດແລ້ວ ຍັງກໍໄປເອົານຳແມ່. ຕັດນະແມ່ ແມ່. ຄືຊິເປັນຕົ້ນສຸດທ້າຍແລ້ວບັດນີ້ ຕົ້ນໝາກຂຽບສຸດທ້າຍ ໄດ້ລະ. ໄດ້ບໍ່ຫຼາຍ ພໍໄດ້ປະມານ 10 ປາຍຕົ້ນນັ້ນແຫຼະທຸກຄົນເອີຍ. ແລ້ວລະ ສາວແກ້ວກໍມືຄືເປັດຄືໄກ່ຄືວ່າຄືເກົ່າ. ການປູກຝັງຂອງເຮົາມື້ນີ້ກໍສຳເລັດເສັດສິ້ນແລ້ວເນາະທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວແກ້ວເຮັດຄລິບຕໍ່ໄປແດ່ເດີ. ບໍ່ມີຫຍັງຫຼາຍ ຫາປູກຕົ້ນໄມ້ເປັນມື້ທີສອງ. ຂໍກ່າວຄຳວ່າສະບາຍດີ ບາຍບາຍ. ກິນອ້ອຍ ກິນອ້ອຍເສີຍທຸກຄົນ. ໄກ່ກໍມາລະ ຄຸກໆໆໆ ມາຄົບແລ້ວບໍ່ໄກ່ເຮົານະ. ສາຍລຸງເຮັດເພິ່ນກໍສາຍລຸງ ສາຍລຸງລົງກິນນ້ຳ ຝົນຈະຕົກ ເຂົາວ່າແຕ່ເກົ່າ.